ມັນບໍ່ທັນໄດ້ສຸກຄັກ ສຸກຄັກ ສຸກຄັກ. ໂອ້ຍ ຕົວນີ້ກໍແມງ ພໍ່ແມ່ພີ່ນ້ອງເບິ່ງ. ເຂົ້າໄປໃນ ເຂົ້າໄປໃນ. ເຂົ້າໄປໃນ. ໂອ້ ໜ່ວຍ ມັນສຸກ ໃຫຍ່ເນາະ ມັນສຸກໃຫຍ່ແລ້ວ ຍັງບໍ່ທັນໃຫຍ່. ໂຕ ພໍ່ແມ່ພີ່ນ້ອງ ວ່າ ອັນນີ້ເຮີ້ຍ ໜ່ວຍມັນສຸກໆ ເຮີ້ຍ ເຮີ້ຍ. ໜ່ວຍໃດມັນແມງຕິດຖິ້ມນີ້. ເບິ່ງເດີ ພໍ່ແມ່ພີ່ນ້ອງ. ໄດ້ໜ່ວຍນີ້ ເຈົ້າ ໂອ້ຍ ວ່າມັນບໍ່ສຸກວ່າຊັ້ນ. ແມງເດ້. ຫວານບໍ່ແມ່ພີ່ນ້ອງ? ຫວານບໍ່ເຮີ້ຍ? ຫວານນະ ຫວານນະ. ເອົາໄປສຸກອີ່ຫຼີ ມັນຫວານ. ມັນຫາໜ່ວຍໃຫຍ່ເນາະ. ມັນຕົວປີ ອັນຕົ້ນ ມັນເລີ່ມເປັນ ຕົວນີ້ມັນເລີ່ມເປັນປີນີ້ເດ້. ເອົາ ກິນໃຫ້ເບິ່ງ. ໂອ້ຍ ຢາກເດ້ ຫາກິນເຂົ້າອີ່ມນະ. ໂຕນີ້ກໍຫາເບິ່ງກິນໜ່ວຍສຸກໆ ແດ່ຕິ. ມັນສຸກເບິດແລ້ວ ຊ່ຳນີ້ພໍດີກິນ. ຊິເອົາສຸກຊ່ຳໃດອີກລະ? ມັນຕ່າງເລີຍແບບນີ້ ພໍ່ແມ່ພີ່ນ້ອງ. ເອົາເບິ່ງເດີ ເອົາ ເປັນຊິໂປໂປ້. ມັນສຸກມັນກໍເປັນຕາແຊບ. ຕ້ອງລອງເບິ່ງກ່ອນເດີ ພໍ່ແມ່ພີ່ນ້ອງ. ພໍ່ເຖົ້າເອົາຫຍັງມາຕັດເດີ ງານີ້ນະ. ກິນເບິດກ່ອນ. ບໍ່ ວັນນັ້ນພຸ້ນ ງາຕາຍ. ແຊບບໍ່? ຫວານເນາະ. ເອົາກິນເຂົ້າອີ່ມແລ້ວ ເອົາກິນ ໜ່ວຍນັ້ນກໍເນົ່າເທິງພຸ້ນ. ສຸກ ມັນສຸກຫຼາຍ ມີແມງມົດເຈາະ ມົດກໍກິນຄືກັນ ບຸກກໍກິນຄືກັນ. ໄປເບິ່ງທາງນອກບໍ່? ບໍ່ຄັກ. ກໍຄັກເນາະ ໝາກໄມ້. ເຂົາຈະມາກິນໝາກໄມ້ ພໍ່ແມ່ພີ່ນ້ອງ. ໜ່ວຍໃຫຍ່ນະ ເດ້. ໜ່ວຍໃຫຍ່ນີ້ປີນີ້. ໄປເບິ່ງໜ່ວຍນອກ ນອກ. ມັນເກັບໃຫ້ຕູ້ຈ່ອຍ. ສຸກກ່ອນ. ໂອ້ໂຫ ຢຽບໜ່ວຍນະເດະເລີຍ ເຕັມຕີນອາຍະ. ສຸກກ່ອນ ລາວບໍ່ກິນ ເຈົ້າກິນບໍ່ໄດ້. ກໍໄດ້ບໍ່ມີແຂ້ວເນາະ. ໄປເບິ່ງດູທາງນອກ ມັນສຸກໄປແລ້ວຫວາ. ມັນບໍ່ມີຫຼາຍ ມີສີ່ຫ້າໜ່ວຍ. ລາວມາວາງໃນນີ້ບໍ່ ລາວບີບ. ໄດ້ມ່ວນໆ ຜູ້ຍັງກິນໄດ້ໂລດ. ບໍ່ຮູ້ແຫຼະເຮີ້ຍ ກໍໄດ້ວ່າຊ່ຳນີ້ກິນ ຂ້ອຍກິນຊ່ຳນັ້ນແຫຼະຂ້ອຍ. ສຸກຫຼາຍຂ້ອຍກໍບໍ່ມັກເດ້. ລາວແຂ້ວຜູ້ເຖົ້າເດ້. ຂ້ອຍມັກກິນຊ່ຳພໍດີ ພໍດີກິນ. ຝົນຕົກວານນີ້ ພໍ່ແມ່ພີ່ນ້ອງ ນ້ຳເຕັມພຸຍ. ແຫ້ງດີເດ້ຫວານ. ຕົກບໍ່ໄດ້ພໍ 20 ນາທີ. ໄປ ຍ່າງໄປ. ເຂົາຢາກຈະຕາຍເຂົາ ບໍ່. ອ້າວ ພໍ່ນີ້ ພໍ່ເຖົ້ານີ້ກໍວ່າ ອ້າວ ກໍລະວ່າເຈົ້າມາງັບວ່າ. ເອີ ກິນ ເຂົາຍັງບອກມັນຢື້ກິນທາງໃນພຸ້ນ ມັນຢື້ກິນບັກຖົ່ວຂ້ອຍ. ເບິ່ງໝາກຖົ່ວນີ້ ພໍ່ແມ່ພີ່ນ້ອງ ເປັນເຈົ້າ ເປັນຕາຈະອ່ອນບໍ່? ນີ້ແຂນ ເອົາໄວ້ ບໍ່ຢາກແລ້ວບໍ່ເກັບ ປາມັນແກ່. ຢາກຈັ່ງເກັບ ບໍ່ຢາກກໍບໍ່ຕ້ອງເກັບ ເລັມກິນເບິດ. ປີນີ້ກໍບໍ່ໄດ້ປູກຫຼາຍເດີ ພໍ່ແມ່ພີ່ນ້ອງ. ປູກຫຼາຍ ບໍ່ ປູກຫຼາຍກໍບໍ່ກິນ. ໜ່ວຍໜຶ່ງ ສອງໜ່ວຍ. ໄປຫາຂີ້ໄກ່. ເບົາຫວານມັນຫາຍບໍ່ເຮີ້ຍ ບໍ່ຄິດຢາກ. ເບິ່ງເດີໜ່ວຍນີ້ຊະ. ເບິ່ງເດີ. ເນົ່າແລ້ວ ເນົ່າ. ກວາງມັນກິນ ກິນຈົນໝາກມັນພຸ້ນຕົວະ. ມີບໍ່ລະ? ໂອ້ ມັນໃຫຍ່ດີເນາະ. ເດ້ ເດ້ ເດ້. ໂອ້ໂຫ ເອົາແມ່ ບໍ່ທັນມ່ວມເວີຍ. ເບິ່ງພໍ່ແມ່ພີ່ນ້ອງ ເອົາເກັບໄປຫາເຮົາ ເກັບໄປຫາເຮົາເວີຍ. ເຮົາມັກຊ່ຳນັ້ນ ເກັບໄປ. ໂອ້ ເອົາໄປເລີຍ. ໂອ້ ນີ້ສຸກແລ້ວນີ້. ເກັບໄປເຮົາເນາະ. ເບິ່ງເນາະ ພໍ່ແມ່ພີ່ນ້ອງ. ເກັບໄປເຮົາເບິດເດ້. ໜ່ວຍໃຫຍ່ເນາະ ມັນຫ່າງ. ມັນຫ່າງເດ້. ຜູ້ນີ້ຊັ້ນກໍມີ. ເຫັນບໍ່ພໍ່ແມ່ພີ່ນ້ອງ? ໜ່ວຍໃຫຍ່ໆ. ໜ່ວຍນີ້ກໍເອົາມາເຖາະ ເຮົາມັກກິນຊ່ຳນັ້ນ. ບໍ່ມີຫວາ? ມີຢູ່ ມັນສຸກ. ນີ້ເດ້. ໜ່ວຍໃຫຍ່ໆ ພໍ່ແມ່ພີ່ນ້ອງ. ມັນຫ່າງ. ມັນຫ່າງ ມັນໃຫຍ່ເນາະ. ເບິ່ງມັນຈະແຊບບໍ່? ອົາໜ່ວຍນັ້ນ ມັນບໍ່ມີຫຼາຍປີນີ້ ຕົ້ນໃນນີ້ນະ ເພາະວ່າ ເອົາໃຫ້ຂ້ອຍອັນນັ້ນ ຂ້ອຍມັກຊ່ຳນັ້ນ. ໂອ້ ໜ່ວຍຫ້າງນີ້ ມີໜ່ວຍໃຫຍ່ຂະໜາດເນາະເວີຍ. ພຸ້ນນະ ພໍ່ແມ່ພີ່ນ້ອງ. ເອີ ເທົ່າກຳປັ້ນ. ໂອ້ ໜ່ວຍເທິງນະ ມັນຍັງບໍ່ທັນໄດ້ສຸກຕົວນະ. ມັນບໍ່ມີຫຼາຍນະ ຕົ້ນນີ້ ປີນີ້ມັນບໍ່ຈັບ ມີດອກຢູ່ ຫາບໍ່ຈັບເນາະ ເຖົ້າເນາະ. ນີ້ ກວາງກໍມາກິນນັ້ນເນາະ ກວາງມາຫູດກິນໃບມັນນີ້. ມື້ວານນີ້ບໍ່ເອົາ ມື້ມັນຕາຍຢູ່ນອນ. ເຂົາເອົາໄປຖິ້ມໄດ໋. ເອົາລະແມ່ບັກຖົ່ວນະ ເບິ່ງແດ່ພີ່ນ້ອງ ໃບມັນບັກຖົ່ວຂ້ອຍນະ. ເບິ່ງນະ ກວາງກິນເບິດ ກວາງກິນເບິດ ກວາງກິນຮອດດອກຮອດໝາກ ຢື້ກິນເບິດ. ໂອ້ຍ ຕົ້ນຄົມໆຫັ້ນນະ ຕົ້ນຄົມໆຫັ້ນແລ້ວ. ເບິ່ງທ່ານີ້ກໍ ເບິ່ງນີ້ກໍ ທາງຂ້າງນີ້ ໜ່ວຍໃດມັນອັນນັ້ນນະ ປິດຖ້ຳນ້ຳ ຖິ້ມນ້ຳເດີເຖົ້າ. ເພາະໜ່ວຍໃດມັນຢາກມີມົດເຈາະ. ເຮົາບໍ່ໃຫຍ່ ມັນກໍໃຫຍ່ໄດ໋ເນາະ ເນາະ. ໃຫຍ່ ມັນໜ່ວຍຫຼາຍ ປີນັ້ນມັນໜ່ວຍຫຼາຍອີ່ຫຼີ. ໜ່ວຍນ້ອຍເນາະ. ຂະໜາດຂ້ອຍມາປິດຖິ້ມເຄິ່ງໜຶ່ງເດ້ຫາ. ເອີ ຂ້ອຍມາເລາະປິດຖິ້ມຢູ່ຕອນນັ້ນນະ. ພາວກໍຕິ ນີ້ທາງນອກກໍໄດ້ພີ່ນ້ອງ ກວາງມັນມາກິນໃບເຕາະໃບມັນນີ້ນະ. ມັນເບິດເລີຍ ຊິຕັດກິນດິນໃຫ້ມັນສູງໆ. ໂອ້ຍ ກະຢ່າມັນ ຕັດກະຕັດທາງນັ້ນ ບໍ່ຕັດນີ້. ອັນນີ້ປະໄວ້ ອັນ ບັດອັນເດັກນ້ອຍເຂົາມາແຕ່ໂຮງຮຽນ ເຂົາແວ່ກິນນີ້ນະ. ພີ່ນ້ອງ ວ້າ ໂຕ ໃຫຍ່ບໍ່ ສ່ຳກຳປັ້ນ ພໍ່ແມ່ພີ່ນ້ອງ. ແນວໃຫຍ່ເດ້ ຂອງເຮົາແນວໃຫຍ່. ປີນີ້ນີ້ບໍ່ຄິດຢາກໝາກຫັກນະ ຫຼືເບົາຫວານເຮົາດີນະ. ເອີ ດີຈັ່ງເດເນາະ. ບ້ານຂີ້ ບ້ານກົກຜັກຊີ ຜັກຫອມຊີກໍ ເອີ ບ້ານຜັກ ປີນີ້ປູກເທື່ອດຽວສອງເທື່ອນີ້ ຜັກແພວກໍຈະແມ່ນມັນ ບໍ່ເຖົ້າ ບໍ່ເອົານີ້ ຫວ່ານໃຫ້ຂ້ອຍແດ່ນີ້ ຫວ່ານໄປພຸ້ນ. ໂອ້ຍ ຢ່າມັນ ໜູ ຈັກໜ້ອຍໄດ້ກິນເດືອນ 9 ນີ້ ໄດ້ກິນໄດ້ຫັ້ນນະ ໄດ້ຫວ່ານໄປພຸ້ນ. ປົງໄປກ່ອນ ເອີ ພຸ້ນ ບ່ອນຂີ້ເຫຍື້ອພຸ້ນ ຫວ່ານນະ ໂຕນີ້ຫວ່ານແລ້ວ ຫວ່ານແລ້ວ ຕໍ່ໄປພຸ້ນເດ້ ຫວ່ານຕໍ່ໄປຫັ້ນ ຈັກໜ້ອຍເດືອນ 9 ໄດ້ກິນໄດ້ຫັ້ນ. ເອີ ຫວ່ານໄປ ເດືອນ 9 ຂ້ອຍຊິເອົາໃນອັນກະທຽມມາປູກຢູ່. ໂອ້ຍ ຕົ້ນຫ່າງ ຕົ້ນຫ່າງໆ ກໍແຄ່ນີ້ ຖີ່ໆໄປ ຢາຍໄປສະຖີ່ ຖົ່ວນີ້ ມູນຂອງລຸງ. ໂອ້ຍ ໄປກິນຕົວຖີບ ມັນແກ່ ເບິ່ງມັນດົນລົງນີ້ ນີ້ພີ່ນ້ອງ ເກັບປິດຖິ້ມນຳ ຕົວໃດໜ່ວຍມັນມົດເຈາະມົດຫຍັງ ເພາະວັນສຸກລະມົດຊິເຈາະ ເຈາະກິນ ແມງເຈາະ. ຍ່າງຖອຍຫຼັງ ຍ່າງຖອຍຫຼັງປະຕູ ຍ່າງຖອຍຫຼັງນີ້ ຂ້ອຍມັກກິນຊ່ຳນັ້ນ. ເອົາໝາກອັນນີ້ເບິດແລ້ວ ໝາກອັນນີ້ເບິດລະ. ປີນີ້ກໍບໍ່ຈັບໝາກອັນນີ້ເນາະ. ແລ້ວຂ້ອຍຕັດຖິ້ມໄດ້ລະ ຂ້ອຍຕັດ ມັນຍາວຫຼາຍ ຂ້ອຍຕັດເຂົ້າໄປ ບັກຖົ່ວຂຶ້ນ ພໍ່ເຖົ້າ ເພາະວ່າ ໄດ້ບໍ່ເຮີ້ຍ? ຖົ່ວຕົວນີ້ເປັນງານເດີພໍ່ແມ່ພີ່ນ້ອງ ຖົ່ວແຫຼ ແມ່ນບໍ່? ເດ້ ເປັນນຳເຈົ້າຂອງນະ. ບໍ່ນີ້ເຮີ້ຍ ມັນເປັນຫຼ້າຕົວນີ້ ເດືອນ 9 ຂ້ອຍກໍຍັງໄດ້ກິນຢູ່ເດ້. ເຫັນບໍ່ ນີ້ ເຫັນບໍ່ ໜ່ວຍຍາວເດີ. ມາຂອງຂ້ອຍຄືໄດ້ຕ່ຳລະຊະ ຈະເວົ້າໄປຕົວທີຕົວເດີ. ເບິ່ງແດ່ບັກສາລີຂ້ອຍສະຫຼອຍ ເບິ່ງຂ້ອຍໄປຖ່າຍເບິ່ງກ່ອນ ເບິ່ງອັນພາຍຸມື້ຄືນນີ້ ພາຍຸມື້ວານນີ້ ເທິງຝົນເທິງລົມ ຕົ້ນສະຫຼອຍຂ້ອຍໄປເບິດ ພີ່ນ້ອງແດ່ ຫັກລະລາດ ປາຕິໂຕ ລົ້ມລະລືລະລາດ. ຂະນ້ອຍກໍຊິບໍ່ປຸກເພິ່ນ ໃຫ້ເພິ່ນຂຶ້ນໃນນັ້ນລະ ໄປປຸກກະຕາຍໄດ້ ຫາກຂາດ ບໍ່ປຸກ. ພາຍຸກໍມັກມາຮູນີ້ນະ ນີ້ເດ້ ໂຕນມາແຕ່ນີ້ນະ ຫຼັງຄາເຮືອນເຂົາເຈົ້ານີ້ນະ ພາຍຸນັ້ນກໍໄດ້ ລົມນະ ບໍ່ແມ່ນພາຍຸ ລົມມັນແຮງໆນັ້ນນະ ເທິງຝົນເທິງລົມມື້ວານນີ້. ເບິ່ງເດ້ ສາລີຂ້ອຍລົ້ມ ມັນກໍຖືກເດີພີ່ນ້ອງ. ເອີ ສະຫຼອຍນີ້ນະ ແຕ່ຂະນ້ອຍຊິບໍ່ປຸກ ບໍ່ຕ້ອງປຸກມັນຂຶ້ນເດີພໍ່ເຖົ້າເດີ ປ່ອຍມັນຂຶ້ນໄປເຮັດເອງມັນ. ເຮົາໄປປຸກແລ້ວຮາກມັນຊິຂາດ ບັກສະຫຼອຍນີ້ ປ່ອຍມັນຂຶ້ນເອງມັນ ມັນລົ້ມໄປມັນຢູ່ເປັນໄດ. ຮະ? ເດ ໂຕນັ້ນກໍຫັກເລີຍນະ ສະລອຍ ກະຢ່າມັນ ບໍ່ຕ້ອງໄປປ້ຳໄປຫຍັງມັນ ປ່ອຍມັນເປັນຈັ່ງຊັ້ນລະ ໂຕມັນຈະແກ່ຈະກິນ. ໂອ້ຍ ຢ່າໄວ້ມັນເປັນດອກ ເປັນໜຶ່ງຂອງຂ້ອຍຈັ່ງໃດວະ ຂ້ອຍຊິໄວ້ມັນເປັນດອກ. ນີ້ມັນໂຕນມາແຕ່ນີ້ ປ່ອງນີ້ນະ ອັນນີ້ວະ ໂອ້ຍ ໄປຂັງ ມັນໂຕນມາແຕ່ຫຼັງຄາເຂົາພຸ້ນ. ມັນຊິໄດ້ຕັດລົງບໍ່ລະ? ຊິໄດ້ເກັບແລ້ວພີ່ນ້ອງ ສະລອຍຂ້ອຍນີ້ແນ່. ທ້າຍເດືອນ 8 ນີ້ຂ້ອຍກໍໄດ້ເກັບແລ້ວນີ້ນະ ນີ້ຍັງເດືອນ 7 ຕົ້ນເດືອນ 8 ນີ້ເນາະ ເຖົ້າເນາະ ນີ້ ຊິໄດ້ກິນແດ່ເດີດາ ຂອງຂ້ອຍຊິໄດ້ກິນແດ່ເດີ ຂອງເຈົ້າໃຫຍ່ຊ່ຳໃດລະ? ຍັງໄມ່ຮູ້ ຍັງໄມ່ຮູ້. ເຮີ້ຍ ພໍ່ເຖົ້າ ມານີ້ ແມ່ນຫຍັງຄືຍຸບລະທາງນີ້ ເຫັນບໍ່? ນີ້ເດ ທິດຕາຂ້ອຍໄດ້ເກັບແລ້ວນີ້. ອັນນີ້ໝາກສະລອຍກະແດະ ຍຸບແລ້ວເນາະ ເທື່ອໜຶ່ງແລ້ວນີ້ເນາະ ດຽວເທື່ອນີ້ເທື່ອສອງເບິດ ອັນນີ້ໂຕນີ້ກໍໄດ້ກິນເລີຍ ເອີ ດາໄດ້ກິນໄດ້ວ່າເຈົ້າ. ຂ້ອຍຊິໄດ້ກິນນະເດີ. ຜັກສະແງະກໍໃຫຍ່ຍາກປີນີ້. ໂອ້ຍ ມັນກໍຊ່ຳນັ້ນເດີ ຂອງມັນຍາກຢູ່ແລ້ວ. ຂ້ອຍຊິໄດ້ກິນນະເດີ ບັກສະລອຍຂ້ອຍເດີ. ບັກລົມມາ ເບິ່ງມັນທັງເປວໄປເລີຍ ພີ່ນ້ອງ. ຂ້ອຍຊິປ່ອຍມັນລົ້ມເອງ ມັນຂຶ້ນເອງ ມັນ ຂ້ອຍຊິບໍ່ນັ້ນມັນ ຂ້ອຍຊິບໍ່ນັ້ນມັນດອກ ຮາກມັນ ແລ້ວແຕ່ມັນຊິດຶງອອກຈາກກັນກໍຢ່າມັນ. ເບິ່ງດູນີ້ ລົ້ມລະຫຼາຍເດີ. ເຮີ້ຍ ເຝົ້າກ່ອນແດ່ ເບິ່ງເດີພີ່ນ້ອງ ແກ່ແລ້ວ ຍຸບເທື່ອໜຶ່ງແລ້ວເດ້ນີ້. ຊິໄດ້ກິນອັນເບິດເດ ຊິປູກອີກບໍ່ຈັກ ໄປແກ່ແລ້ວຊິປູກອີກ. ແມ່ນຫຍັງນີ້? ອີຫຍັງນີ້? ບໍ່ ກໍໄດ້ວ່ານົກຕາຍ. ເບິ່ງແມ່ນຫຍັງຕິດກະໂປງຂາວໆ ຜິວໆ ໃນມັງນັ້ນ ໂນ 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 ໃນຜັກຊີ ໄປຫວ່ານຜັກຊີແລ້ວກໍຕິດ. ເອົາໄປເບິ່ງ ເບິ່ງດູພໍ່ແມ່ພີ່ນ້ອງ ຍອດກະທຸນ ນີ້ຍອດກະຖິນ ຈະແມ່ນມັນງາມ ຕັດບາງອັນ ຈັກຊິຫາຫຍັງກິນທິດນີ້ ທິດແລ້ວນີ້ເດ້ ຂ້ອຍຕັດ ບັດນີ້ຝົນຕົກ ຝົນຕົກແລ້ວມັນກະນັ້ນ ທິດແລ້ວນີ້ເດ້ ຂ້ອຍຕັດກັບກິນ ມາກິນກັບອັນຕຳອັນນັ້ນ ຕຳເສັ້ນແດ່ ທິດແລ້ວນີ້ຂ້ອຍຕຳເສັ້ນນີ້. ນີ້ຜັກອັນນີ້ມີບໍ່ພໍ່ແມ່ພີ່ນ້ອງ? ຂະນ້ອຍບ້ານຂະນ້ອຍມີເດີ ຜັກເກັບຫອຍນີ້. ຝົນຕົກແລ້ວໃຫຍ່ໄວໆ ເນາະ ເຈົ້າເນາະ. ເບິ່ງເພິ່ນອວດຜັກເກັດຫອຍເພິ່ນນີ້ນະ ຜັກເກັດຫອຍນີ້ ບ້ານຂະນ້ອຍມີເດີ ນີ້ເດີ. ທົນ ອັນນີ້ທົນເຊໂນໜ້ອຍເນາະ ປູກເທື່ອດຽວແລ້ວເລີຍ ປູກເທື່ອດຽວແລ້ວເລີຍ. ຜັກກາດທອງ ຜັກກາດທອງ. ມີອ່ອນບໍ່ພີ່ນ້ອງ? ຍອດກະຖິນ ມີຕົ້ນດຽວ ມີສາມຕົ້ນຢູ່ໃນກະຕ່າດຽວນີ້. ໃບຂີ້ຫູດກໍຄືວ່າຫ່ຽວ ຫ່ຽວ ມີຕົ້ນດຽວ ຂີ້ຫູດກໍໄດ້ ບໍ່ເອົາໄປຫຼາຍ ເອົາຂາຍອອກເບິດລະ ເພາະວ່າຂະນ້ອຍ. ຕົ້ນຜັກອີ່ຕູມັນເປັນຫຍັງ ຕົ້ນຫ່ຽວ? ຢ່າຫົວມັນນະ ເຈົ້າເດັດບໍ່? ຮະ? ເຈົ້າດຶງຕິ? ບໍ່ນະ ເຂົາບໍ່ໄດ້ເກັບອັນນີ້ນະ ເຈົ້າບໍ່ມີຕັດເອົາຢູ່ນະ ຮາກມັນອ່ອນ ຢ່າມັນ ເຫັນບໍ່ພີ່ນ້ອງ? ເອົາ ຢູ່ດີມີແຮງພີ່ນ້ອງ ໄປຊົມອັນຍອດກະຖິນອ່ອນ. ພໍ່ມຶງວ່າຊິເອົາອອກໃສ່ຂີ້ດິນ ກໍບໍ່ເອົາອອກຈັກເທື່ອ ປີໃດກໍປີນັ້ນ ປີໃດກໍປີນັ້ນ ນີ້ຫຼ້າແລ້ວອອກບໍ່ໄດ້. ໂອເຄເນາະພີ່ນ້ອງ ເອົາ ຢູ່ດີມີແຮງ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ພີ່ນ້ອງລູກຫຼານໝູ່ຄູ່ເພື່ອນຝູງ. ຂໍຂອບອົກຂອບໃຈທີ່ຕິດຕາມພີ່ນ້ອງ. ເອົາ ໂຊກໝານລ່ຳລວຍ ເຮັງໆ ປັງໆ ບາຍ.